ທຸກຄົນ ຕອນນີ້ບິລລີກໍມາຢ້ຽມຢາມລູກສິດເກົ່າເນາະ ເອ ແລ້ວກະນ້ອງບີເນາະ ເປັນນ້ອງຂອງເອ. ຕອນນີ້ເຮົາຢູ່ເທັກຊັສເນາະ ແລ້ວກຳລັງຈະຫຼິ້ນຢູ່ທີ່ສວນສະໜຸກ. ວ້າວ ພ້ອມແລ້ວວ່າຈະຫຼິ້ນໂຣລເລີໂຄສເຕີທຸກຄົນ. ບໍ່ພ້ອມກໍຕ້ອງ ບໍ່ພ້ອມກໍຕ້ອງໄປທຸກຄົນ ເພາະວ່າຊື້ຕິເກັດມາແລ້ວ. ໄປກັນ ເລັດໂກ. ສວນສະໜຸກແຫ່ງນີ້ມີຊື່ວ່າຄີມານັ້ນເອງເນາະທຸກຄົນ ຢູ່ທີ່ຮິວສຕັນ ເທັກຊັສທຸກຄົນ ເຊິ່ງວິວກໍໂຄດງາມແຮງເນາະທຸກຄົນ. ໄປເບິ່ງກັນວ່າເຄື່ອງຫຼິ້ນຢູ່ນີ້ຈະເປັນແນວໃດແດ່. ແລະນີ້ກໍເປັນເຄື່ອງຫຼິ້ນທຳອິດທີ່ເຮົາຈະຂຶ້ນທຸກຄົນ ເປັນເຮືອແກວ່ງໄປແກວ່ງມາ ເບິ່ງແລ້ວກໍຄືຊິບໍ່ເປັນຕາຢ້ານປານໃດທຸກຄົນ. ໄປລອງຂຶ້ນກັນວ່າເປັນແນວໃດ. ເປັນຈັ່ງໃດ ຂີ່ເຮືອມາຊື່ໆ ເປັນຈັ່ງໃດແດ່? ຊິວເນາະ ບໍ່ເປັນຕາຢ້ານຈັກທີ. ເບສິກ ເບສິກ ໄປກັນ. ກ່ອນຂຶ້ນນຶກວ່າຊິບໍ່ສຽວປານໃດ ແຕ່ຂຶ້ນໄປກໍຕົກໃຈຂະໜາດທຸກຄົນ. ຕອນຂີ່ນັ້ນບິລລີອາດຈະບໍ່ໄດ້ຖ່າຍວິດີໂອເປັນຂອງຕົວເອງເນາະ ເພາະວ່າຢ້ານໂທລະສັບຕົກຫັ້ນນະ ມັນຫວ່ຽງແຮງ. ບິລລີເລືອກຄລິບມາຈາກເນັດເນາະ ເພື່ອໃຫ້ເຂົ້າໃຈຄວາມຮູ້ສຶກຂອງບິລລີຕອນຂີ່. ເຄື່ອງຫຼິ້ນທີສອງແມ່ນຊິງຊ້າສະຫວັນເອງທຸກຄົນ ເຊິ່ງກໍຊິວເນາະໂຕນີ້ ເພາະວ່າບໍ່ເປັນຕາຢ້ານປານໃດ. ຂຶ້ນມາກໍສູງໜ້ອຍໜຶ່ງ ແລ້ວກໍສາມາດຊົມທິວທັດ ແລະບັນຍາກາດໂຄດດີເລີຍທຸກຄົນ ເພາະວ່າອາກາດຄ້າຍໆກັບບ້ານເຮົາຢູ່ເທັກຊັສນີ້ນະ. ແຕ່ຖ້າຢູ່ນິວຢອກນີ້ຈະໜາວໜ້ອຍໜຶ່ງ. ສະຖານທີ່ນີ້ເໝາະກັບທະເລພໍດີນະທຸກຄົນ ອາກາດກໍເລີຍໂຄດດີ ເພາະວ່າລົມມັນພັດມາຈາກທະເລນະທຸກຄົນ ເລີຍໄດ້ເຫັນທິວທັດງາມໆ. ເຄື່ອງຫຼິ້ນທີສາມທີ່ຈະຂຶ້ນແມ່ນແບບເປັນລິບສູງໆ ບໍ່ແມ່ນໂຕນີ້ເດີທຸກຄົນ ແມ່ນໂຕນີ້ນີ້ເອງທຸກຄົນ. ຕອນນີ້ເຮົາຂຶ້ນມາໄດ້ປະມານເຄິ່ງທາງແລ້ວ ເຊິ່ງມັນພາເຮົາຂຶ້ນມາແບບສູງແຮງ. ໂຕນີ້ແມ່ນໜ້າຈະເປັນເຄື່ອງຫຼິ້ນທີ່ສູງທີ່ສຸດໃນສະຖານທີ່ແຫ່ງນີ້ທຸກຄົນ. ທຸກຄົນລອງຫຼຽວລົງໄປລຸ່ມທຸກຄົນ ມັນແບບວ່າ ວ້າວ ເຮົາຢູ່ສູງແຮງ ແລະເຫັນເຄື່ອງຫຼິ້ນໝົດທຸກອັນເລີຍທຸກຄົນ. ໂອ້ ແລະຕໍ່ໄປເນາະ ສິ່ງທີ່ບິລລີຢ້ານທີ່ສຸດກໍຄືໂຣລເລີໂຄສເຕີທຸກຄົນ ໂຕນີ້. ວ້າວ ເຮົາກຳລັງຈະຂຶ້ນທຸກຄົນ ເຊິ່ງສ້າງຂຶ້ນມາຈາກໄມ້ໄດ້ສ່ວນຫຼາຍຕາມທີ່ເບິ່ງ. ຖາມແຊັດຈີພີທີ ມັນບອກວ່າສະຖານທີ່ນີ້ນະ ເກືອບປະມານ 20 ປີແລ້ວທຸກຄົນ. ໂອ້ມາຍກອດ ມັນເປັນຕາຢ້ານຂະໜາດໃດທຸກຄົນ. ຜູ້ວ່າມັນເປັນຈັ່ງໃດຈຶ່ງເປັນຕາຢ້ານ ດຽວຊິຕັດຄລິບມາໃຫ້ເບິ່ງເນາະ ດຽວໃຫ້ເຄຣດິດເຂົາພ້ອມ. ນີ້ຄືໂຣລເລີໂຄສເຕີເນາະທຸກຄົນ ໄປກັນ. ຮູ້ສຶກແນວໃດເນາະ ຫຼັງຈາກຫຼິ້ນຂອງຫຼິ້ນມາຕັ້ງຫຼາຍອັນ ໂຕສຽວໆ ສຽວ ສຽວແຮງເລີຍທຸກຄົນ ຫົວໃຈແບບວ້າວ ວ້າວເລີຍ ຂີ່ໂຣລເລີໂຄສເຕີໃໝ່ ໂອ້ມາຍກອດ. ແລະເຄື່ອງຫຼິ້ນໂຕນີ້ຈະເປັນເຄື່ອງສຸດທ້າຍທຸກຄົນ ແບບວ່າສູງແຮງຂະໜາດທຸກຄົນ ໂອ້ມາຍກອດ. ມາເບິ່ງກັນ ເຄື່ອງຫຼິ້ນໂຕນີ້ແມ່ນສູງແຮງເລີຍທຸກຄົນ ເພາະວ່າມັນຈະຂຶ້ນໄປເນາະ ຂຶ້ນໄປຈົນຈ້ຳ ຂຶ້ນຮອດຈ້ຳແລ້ວ ມັນກໍຊິຖິ້ມລົງມາບາດດຽວ ແບບວ່າກົ້ນຫັ້ນນະ ຈະບໍ່ຕິດກັບຕັ່ງ ມັນກໍເລີຍແບບວ່າເຮົາລອຍລົງມາເລີຍທຸກຄົນ. ມັນກໍເລີຍສຽວບ່ອນນັ້ນແຫຼະເນາະ. ນີ້ແມ່ນພາບບັນຍາກາດເນາະ ຖ້າວ່າເຮົາຂຶ້ນໄປນັ່ງຢູ່ທາງຂອງຫຼິ້ນໂຕນີ້ນະ ເຮົາຈະເຫັນປະມານນີ້ທຸກຄົນ ມັນຄ່ອຍໆຂຶ້ນ ສູງຂຶ້ນ ສູງຂຶ້ນ. ຕອນບິລລີຢູ່ເທິງນັ້ນ ບິລລີຄິດວ່າ ມັນຄືສູງຂຶ້ນເລື້ອຍໆຢູ່ ຄືແບບບໍ່ສຸດຈັກເທື່ອຫວາ ຂຶ້ນໄປແບບວ່າສູງແຮງອີ່ຫຼີ. ພໍມັນຂຶ້ນໄປແບບ ຂຶ້ນແລ້ວຂຶ້ນອີກ ຂຶ້ນແລ້ວຂຶ້ນອີກ ມັນຕົກກໍຕົກມາບາດດຽວໂດຍບໍ່ບອກຜູ້ໃດເດ້ ຕົກລົງມາ ວ້າວ ທຸກຄົນ. ນີ້ບິລລີເລີຍເອົາພາບມາລອງໃຫ້ເບິ່ງເນາະວ່າມັນຈະເປັນປະມານແບບໃດ. ມັນຈະເປັນປະມານແບບນີ້ເລີຍທຸກຄົນ. ມາຕອນເພິ່ນລົງມາແລ້ວ ເພິ່ນລົງແບບບໍ່ບອກຜູ້ໃດເລີຍທຸກຄົນ ຂຶ້ນແລ້ວຂຶ້ນອີກ ແລ້ວກໍລົງມາແບບ ວ້າວ ແບບນີ້ເລີຍທຸກຄົນ. ໂອ້ຍ ຕົກໃຈ. ຫຼິ້ນແລ້ວກໍພາກັນກິນອາຫານທຸກຄົນ ເພາະວ່າຫິວເຂົ້າ. ຫຼັງຈາກນັ້ນກໍມາຍ່າງຫຼິ້ນຊິວໆ ຟັງເພງ ກ່ອນຈະກັບບ້ານເນາະ.